ໃຜທີ່ເຂົ້າມາແລ້ວ ຖ້າໂອເຄ ຢາກຈະເທຣດນຳ ຢາກຈະອອກນຳ ກະອອກອໍເດີໄດ້ເນາະ. ແຕ່ທັງນີ້ທັງນັ້ນ ທຸກຄົນກໍຕ້ອງຍອມຮັບຄວາມສ່ຽງໄດ້ເນາະ ເພາະວ່າແນ່ນອນໃນການເທຣດຂອງເຮົາ ທຸກຄັ້ງ ຫຼື ທຸກອໍເດີເນີ້ຍ ລ້ວນແລ້ວແຕ່ມີຄວາມສ່ຽງເນາະ. ບໍ່ມີອໍເດີໃດທີ່ວ່າ ໂອ້ ອອກໄປແລ້ວວິນແນ່ນອນ 100% ບໍ່ມີເນາະ. ເຊິ່ງທຸກອໍເດີທີ່ເຮົາອອກໄປ ເຖິງແມ່ນວ່າຈະມັນ ອາຈານ ວິທີໃສ່ ABCD ໄດ້ອາຈານ? ໂອເຄ ດຽວອະທິບາຍໃຫ້ເນາະ ດຽວເວລາທີ່ເທຣດຈະອະທິບາຍໃຫ້ເນາະ. ໃຜທີ່ຈະເທຣດນຳກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ເພາະວ່າທຸກອໍເດີທີ່ເຮົາອອກອໍເດີໄປ ກໍຄືລ້ວນແລ້ວແຕ່ມີຄວາມສ່ຽງທຸກອໍເດີເນາະ ມີໂອກາດທີ່ເຮົາຈະໄດ້ ແລະ ມີໂອກາດທີ່ເຮົາຈະເສຍຄືກັນ. ສະນັ້ນທຸກຄົນຕ້ອງຍອມຮັບຄວາມສ່ຽງໃນຈຸດນີ້ໃຫ້ໄດ້. ແລະ ເລື່ອງຂອງງົບເນາະ ບໍ່ຮູ້ວ່າທຸກຄົນຍອມຮັບຄວາມສ່ຽງເທົ່າໃດ ດ້ວຍຕົ້ນທຶນທີ່ທຸກຄົນມີ. ສະນັ້ນງົບທີ່ເຮົາມີ ພະຍາຍາມບໍລິຫານຕົ້ນທຶນໃຫ້ໄດ້ຈັກສາມ ສີ່ ຫ້າອໍເດີເນາະ. ຖ້າວ່າບໍລິຫານໄດ້ຫຼາຍເທົ່າໃດກໍຍິ່ງເປັນການດີໃນການຄູນເງິນ ໃນການທີ່ເຮົາເຂົ້າເທຣດ. ຈຶ່ງຕຸ້ຍກໍພະຍາຍາມບໍລິຫານເງິນໃຫ້ໄດ້ຫຼາຍອໍເດີທີ່ສຸດ ກໍຄືຕ່ຳສຸດກໍຄືຫ້າໄມ້ໃນການເທຣດເນາະ ຕ່ຳສຸດກໍຄືຫ້າໄມ້ ບາງຄັ້ງອາດຈະມີຮອດຫົກເຖິງເຈັດໄມ້. ສະນັ້ນເນາະ ໃຜທີ່ງົບເທົ່າໃດກໍພະຍາຍາມບໍລິຫານຕົ້ນທຶນເອົາ ແລະ ກະເຊບຕົ້ນທຶນຂອງຕົວເອງໄປນຳ ບໍ່ຕ້ອງໄປໄມ້ໃຫຍ່ຫຼາຍເກີນໄປ ເພາະຖ້າເຮົາໄປໄມ້ໃຫຍ່ຫຼາຍເນາະ ໃນການຄູນເງິນຂອງເຮົາມັນຈະຫຼຸດລົງ. ສະນັ້ນ ອີງຕາມຄວາມເໝາະສົມທີ່ຕົ້ນທຶນທຸກຄົນມີນັ້ນລະ. ມາ ດຽວເບິ່ງໃນອໍເດີຕໍ່ໄປຂອງ Oanda ຕຸ້ຍຈະເລີ່ມຕົ້ນເດີນເງິນຢູ່ທີ່ 20 USDT ຢູ່ທີ່ 20 ເນາະ ໂດຍຕົ້ນທຶນກໍຄື 999 ເລີ່ມຕົ້ນໄປ 20 USDT. ເຊິ່ງໃຜທີ່ເປັນມືໃໝ່ກໍສາມາດທີ່ຈະໃຊ້ບັນຊີເດໂມ ປົກກະຕິເນາະ ມື້ວານ 800 ມື້ວານນີ້ກໍ 800 ມື້ນີ້ 900 ມາ ເອົາມາເທົ່າທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ໃຜທີ່ມີເທົ່າໃດກໍເອົາມາຕາມທີ່ຍອມຮັບຄວາມສ່ຽງໄດ້. ໂອເຄ ມາ ດຽວມາເບິ່ງເນາະໃນອໍເດີແລກ. ໂອເຄ ມາ ໄມ້ແລກຕາມໄປທີ່ຝັ່ງຂາຍເດີ້. ເຊິ່ງແນວໂນ້ມຂອງຕະຫຼາດນີ້ ຈຸດນີ້ເຖິງແມ່ນວ່າມີແຮງຊື້ທີ່ດັນລາຄາຂຶ້ນໄປຢູ່ ແຕ່ວ່າມາເບິ່ງຈາກແນວໂນ້ມຂອງຕະຫຼາດນີ້ທີ່ເປັນພາບຫຼັກເນາະ ກໍຄືເປັນຕະຫຼາດທີ່ເປັນເທຣນຂາລົງຢູ່ໃນລະຫວ່າງເນີ້ຍ ແລະ ອີກສາເຫດປັດໄຈໜຶ່ງທີ່ວ່າ ໂອເຄ ອໍເດີເນີ້ຍທີ່ຂ້ອຍຕາມຂາຍ ກໍຄືມາເບິ່ງໃນບໍລິເວນນີ້ ໃນອະດີດ ໃນຈຸດໃກ້ໆຂອງມັນເນາະ ມັນເກີດມາສາມຂຽວ ແລ້ວມັນຈະພັກໂຕແດງໃນຈັງຫວະເນີ້ຍ ບວກກັບຈັງຫວະທີ່ຕະຫຼາດເປັນເທຣນຂາລົງ ຕຸ້ຍກໍເລີຍວ່າຕາມຂາຍລົງມາໃນອໍເດີເນີ້ຍ. ໂອເຄ ໄມ້ແລກກໍຖືວ່າວິນໄປເນາະ. ດຽວເບິ່ງກັນຕໍ່ໃນອໍເດີເນີ້ຍ ແຕ່ວ່າສັງເກດເບິ່ງ MACD ເນາະ ເລີ່ມຈະຕັດກັນຂຶ້ນລະ ແຕ່ຕ້ອງມາເບິ່ງວ່າຈຸດນີ້ມັນຫຼຸດໃນເສັ້ນເທຣນລາຍຕົວນີ້ຂຶ້ນໄປບໍ່. ຖ້າໂອເຄ ມັນຫຼຸດຂຶ້ນໄປ ກໍແນ່ນອນໂອກາດຈະຕາມຊື້ຂຶ້ນໄປໄດ້ເນາະ. ໂອເຄ ເລີ່ມທີ່ຈະຫຼຸດຂຶ້ນໄປ ບວກກັບອິນດິເຄເຕີເລີ່ມຈະປ່ຽນທິດທາງແລ້ວ. ໂອເຄ ອໍເດີນີ້ຕາມໄປທີ່ຝັ່ງຊື້ເດີ້. ມາ ອໍເດີນີ້ຊື້ຂຶ້ນໄປເດີ້. ເບິ່ງເນາະ ໃຜທີ່ວິເຄາະຈັ່ງໃດກະໂອເຄ ຕາມໄດ້ສວນໄດ້ ຫຼືບໍ່ໝັ້ນໃຈທຸກຄົນກໍຜ່ານ. ຕຸ້ຍອໍເດີນີ້ຕາມໄປທີ່ຝັ່ງຊື້ເນາະ ເພາະເຫັນວ່າກຣາຟມັນມີການຫຼຸດເສັ້ນເທຣນລາຍ ແລ້ວກະບວກກັບວ່າໃນຈຸດເນີ້ຍເປັນຖານແນວຕ້ານຂອງມັນ ມັນມີການຫຼຸດຂຶ້ນໄປແລ້ວ ຕຸ້ຍກໍເລີຍວ່າຕາມໄປທີ່ຝັ່ງຊື້ ອິນດິເຄເຕີກໍເລີ່ມທີ່ຈະປ່ຽນທິດທາງເນາະ. ເອົາ ດຽວມາເບິ່ງນຳກັນວ່າອໍເດີນີ້ມັນຈະປິດຂຽວໃຫ້ເຮົາໄດ້ບໍ່. ໂອເຄ ນີ້ຈັດໄປ ມາ ໄປກັນຕໍ່ເດີ້ ໄປກັນຕໍ່. ໃຜທີ່ມີສຽງລົບກວນເນາະ ລົບກວນປິດໄມໃຫ້ຕຸ້ຍແດ່ເດີ້. ມາ ດຽວເບິ່ງອໍເດີນີ້ເນາະ. ອໍເດີນີ້ກໍຖືວ່າຕຸ້ຍຈະຕາມຊື້ໄປອີກໜຶ່ງຄັ້ງເດີ້ ໃນບໍລິເວນນີ້ເນາະ ແຮງຊື້ຍັງພະຍາຍາມດັນລາຄາຂຶ້ນໄປຢູ່. ເອົາ ຕາມຊື້ຂຶ້ນໄປອີກເນາະ. ມັນຈະມີການປັບໂຕທີ່ວ່າຈາກທີ່ເປັນເທຣນຂາລົງໃນອະດີດເນາະ ຈະປັບໂຕທີ່ວ່າເປັນເທຣນຂາຂຶ້ນໄດ້ບໍ່ ໃນໄລຍະສັ້ນລະຫວ່າງນີ້ເນາະ. ແນ່ນອນວ່າກຣາຟມັນເປັນເທຣນຂາລົງໃນລະຫວ່າງ ບໍ່ ກຣາຟມັນມີການປັບໂຕລາຄາທີ່ຕ່ຳລົງມາເລື້ອຍໆເນາະ ລາຄາທີ່ຕ່ຳລົງມາເລື້ອຍໆ. ສະນັ້ນໃນຈຸດນີ້ເບິ່ງຈາກອິນດິເຄເຕີ ແລ້ວກະແຮງຊື້ທີ່ມັນດັນລາຄາຂຶ້ນໄປ ບວກວ່າມັນທຳລາຍໂຄງສ້າງເດີມຂອງມັນນະ ເຫັນບໍ່? ຈຸດສູງສຸດຂອງມັນໃນກ່ອນໜ້ານີ້ມັນຖືກທຳລາຍແລ້ວ ຕຸ້ຍກໍເລີຍວ່າ ໂອເຄ ຕາມໄປທີ່ຝັ່ງຊື້ ເບິ່ງວ່າກຣາຟມັນຈະກັບໂຕຂຶ້ນໄປບໍ່ໃນລະຫວ່າງນີ້. ໂອເຄ ມາ ອໍເດີນີ້ຖືວ່າພາດໄປ ແຮງຂາຍລົງມາຊ່ວງທ້າຍ ບໍ່ເປັນຫຍັງ ປັບເງິນເດີ້ ປັບເງິນໄປກັນຕໍ່. ດຽວມາເບິ່ງໃນອໍເດີນີ້ ໃນລະຫວ່າງທີ່ມັນປັບໂຕຂຶ້ນກໍແນ່ນອນ ມີບາງຈັງຫວະທີ່ມັນມີການລົງມາສ້າງໂລ ຫຼືມີການຫຍໍ້ໂຕ. ໂອເຄ ອໍເດີນີ້ຊື້ອີກຄັ້ງໜຶ່ງເດີ ມັນຫຼຸດຈຸດນີ້ຂຶ້ນໄປແລ້ວເນາະ ຫຼຸດໃນຈຸດທີ່ເປັນຖານແນວຕ້ານຂຶ້ນໄປແລ້ວ ແລະ ປັດຈຸບັນນີ້ມັນກັບລົງມາອີກ. ສະນັ້ນເນາະ ໃນບໍລິເວນນີ້ນະ ຈາກທີ່ມັນເຄີຍເປັນຖານແນວຕ້ານເນາະ ປັດຈຸບັນນີ້ຈະເປັນຖານແນວຮັບ ຫຼັງຈາກທີ່ມັນຫຼຸດຂຶ້ນໄປແລ້ວ ແລະ ກັບລົງມາຫາຈຸດເກົ່າ ເຫັນບໍ່? ໃນຈຸດນີ້ ອະດີດເຄີຍເປັນຖານແນວຕ້ານ ແຕ່ປັດຈຸບັນນີ້ເຮົາຕີວ່າເປັນຖານແນວຮັບເລີຍ. ມາເບິ່ງກັນເນາະ ໃນຈຸດນີ້ ຈະດັນລາຄາຂຶ້ນໄປໄດ້ບໍ່? MACD ກໍບໍ່ທັນຕັດກັນລົງມາຊັດເຈນປານໃດ. ເອົ້າ ໂອ້ໂຫ ລົງມາໄດ້ເນາະ ສີ່ແທ່ງແດງ. ເອົ້າ ໂອເຄ ໄດ້ໜຶ່ງເສຍໜຶ່ງ ໄດ້ສອງເສຍສອງ. ມາ ປັບເງິນເດີ. ດຽວເບິ່ງໃນອໍເດີນີ້ ມີການຫຼຸດໄຮໂຕເກົ່າ ໂຕໃກ້ໆນີ້ຂຶ້ນໄປ ແລ້ວກະດັນລາຄາລົງມາອີກ. ອໍເດີນີ້ຜ່ານກ່ອນເດີ ຮອນດ້າ ອໍເດີນີ້ຜ່ານໄປກ່ອນເນາະ. ເຊິ່ງຖ້າວ່າຈະຕາມຂາຍ ແຕ່ວ່າ MACD ຍັງບໍ່ທັນໄດ້ຄອນເຟີມປານໃດ ຍັງບໍ່ທັນຄອນເຟີມເນາະ ກໍເລີຍວ່າຜ່ານໄປກ່ອນ. ອໍເດີນີ້ລອງຊື້ຈ້າ. ໂອເຄ ດຽວມາເບິ່ງເນາະ ໃຜທີ່ຊື້ ໃຜທີ່ຂາຍກໍມາລຸ້ນເບິ່ງ. ດ້ວຍນີ້ບໍ່ໄດ້ອອກໄປ ບໍ່ໄດ້ອອກໄປ. ເອົາ ມາເບິ່ງເນາະວ່າມັນຈະຈົບຂຽວ ຫຼື ຈົບແດງໃນຊ່ວງສຸດທ້າຍ. ຂຶ້ນໄດ້ບໍ່? ສາມ ສອງ ໜຶ່ງ ແບບຍາວເລີຍ. ໂອເຄ ມາ ມັນເລີ່ມຈະມີໃນຈຸດນີ້ເນາະ ປຶບ ຈະຕີເສັ້ນແບບນີ້ໄວ້ເລີຍ ເພາະວ່າກຣາຟໃນຕອນນີ້ນະ ມັນມີການທີ່ວ່າ ປຶບ ຂຶ້ນໄປສ້າງໄຮແລ້ວລົງມາສ້າງໂລ. ສະນັ້ນ ມາເບິ່ງກ່ອນວ່າມັນຈະກັບຂຶ້ນມາສ້າງໄຮຕົວໃໝ່ອີກບໍ່? ຖ້າໂອເຄ ມັນກັບຂຶ້ນໄປສ້າງໄຮໃໝ່ ແພັດເທີນຂອງຕະຫຼາດທີ່ເປັນເທຣນກໍຄືນີ້ ໂອເຄ ໜ້າຈະຄອນເຟີມ. ອໍເດີນີ້ຜ່ານເດີ. ໂອ້ ແຮງຂາຍລົງມາຊ່ວງທ້າຍຊ້ຳ. ຖ້າແຮງຊື້ທີ່ດັນລາຄາຂຶ້ນໄປຕໍ່ນີ້ ໂອເຄ. ຖ້າຫາກວ່າມັນບໍ່ໄດ້ສ້າງໄຮທີ່ສູງກວ່າຕົວນີ້ນີ້ ແນ່ນອນເນາະ ມັນຈະບໍ່ແມ່ນແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນ. ເອົາ ດຽວເບິ່ງອໍເດີນີ້ ເຮົາຈະພະຍາຍາມສັງເກດຕະຫຼາດໄປກ່ອນ ໃຫ້ເບິ່ງເທຣນ ເບິ່ງແນວໂນ້ມຂອງຕະຫຼາດໃຫ້ມັນຊັດເຈນກ່ອນ. ໂອ້ ໜ້າຈະປິດແດງພຸ້ນເນາະ ນິ່ງແບບນີ້. ໂອເຄ ມາ ຖ້າຫາກວ່າ ໂອເຄ ຍັງມີແຮງຂາຍທີ່ດັນລາຄາລົງມາ ອາດຈະຫຼຸດລົງມາເລີຍ. ເບິ່ງໄດ້ຮອນດ້າ ອໍເດີນີ້ເນາະ ປັບເງິນໄວ້ຖ້າເລີຍ. ໃຜທີ່ເຫັນຕົງກັນກໍອອກອໍເດີນຳກັນໄດ້. ຖ້າວ່າ ໂອເຄ ມີແຮງຂາຍທີ່ດັນລາຄາລົງມາໃນບໍລິເວນນີ້ ຄືຈະຕາມໄປທີ່ຝັ່ງຂາຍໄດ້. ມາ ດຽວເບິ່ງນຳກັນໃນຊ່ວງປະມານ 5 ສຸດທ້າຍເນາະ. ໂອເຄ ມາ ອໍເດີນີ້ຂາຍເລີຍເດີ. ອໍເດີນີ້ຂາຍເດີ. ໂອເຄ ສວນເລີຍອາຈານ. ໂອເຄ ມາ ຕາມໄດ້ສວນໄດ້ເນາະ. ແຮງຂາຍຍັງລົງມາຢູ່ ສະນັ້ນ ໃນຈຸດນີ້ໂອກາດທີ່ຈະລົງມາຕໍ່ເລີຍມັນກໍມີ ອາດຈະມີການພັກໂຕບາງຈັງຫວະ. ເບິ່ງເນາະ ຖານແນວຮັບຕໍ່ໄປຂອງມັນກໍຄືຢູ່ໃນບໍລິເວນນີ້ ຖານແນວຮັບຢູ່ລຸ່ມເນາະ. ມັນຫຼຸດໂຕອັນນັ້ນລົງມາແລ້ວ ຖານແນວຮັບຕໍ່ໄປຢູ່ໃນບໍລິເວນນີ້. ເບິ່ງກັນເນາະວ່າມັນຈະໃຊ້ເວລາດົນສ່ຳໃດໃນການທີ່ວ່າລົງມາຫາຖານແນວຮັບໃນບໍລິເວນນີ້. ເອົ້າ ກັບຂຶ້ນໄປຊ້ຳ. ສາມ ສອງ ໜຶ່ງ ສູນ. ບໍ່ລົງເນາະ ລົງໃນຊ່ວງແລກໆ ແຕ່ວ່າດັນຂຶ້ນໄປຊ່ວງທ້າຍ. ມາ ໄປກັນຕໍ່ ຮອນດ້າ. ບະ ຈັງຫວະນີ້ລົງສີ່ແດງ ແຕ່ວ່າຈັງຫວະນີ້ຄືລົງສາມແດງ ແລ້ວກໍມີການພັກໂຕ. ເອົາ ປັບເງິນເດີ. ປັບເງິນເດີ ໄປກັນຕໍ່. ອໍເດີນີ້ຜ່ານເດີ. ຄືທຶນທີ່ຕຸ້ຍຍອມຮັບຄວາມສ່ຽງໄດ້ກໍຄືຢູ່ທີ່ 400 ເນາະ. ທຶນທີ່ຕຸ້ຍຍອມຮັບຄວາມສ່ຽງໄດ້ຄື 400 ດອນເດີ. ໃຜທີ່ຍອມຮັບຄວາມສ່ຽງເທົ່າໃດກໍເທຣດຕາມທີ່ຍອມຮັບຄວາມສ່ຽງໄດ້. ອາຈານ ດຽວນີ້ຂາດທຶນຫຼືວ່າກຳໄລອາຈານ? ດຽວນີ້ຂາດທຶນປະມານ 50 ປາຍ 50 ປາຍດອນ 50 ປາຍ 60 ປາຍນີ້ແຫຼະ. ເອົາ ດຽວເບິ່ງເນາະ ດຽວເຮົາມາຈັບຈຸດຕະຫຼາດໃໝ່. ເປົ້າໝາຍ ຫຼືວ່າຈຸດສະຕັອບລອສຂອງຂ້ອຍກໍຄືປະມານ 400 ຂາດທຶນປະມານ 40% ຂອງຕົ້ນທຶນ. ໂອ້ ແຮງຊື້ຍິ່ງຂຶ້ນໄປ. ເອົາ ແພັດເທີນຂອງຕະຫຼາດ ນະ ຕອນນີ້ຄືຍັງບໍ່ຊັດເຈນເນາະ ຍັງບໍ່ຄ່ອຍຊັດເຈນປານໃດ. ດຽວເບິ່ງໃນ ອອກຫຼາຍອໍເດີແລ້ວບໍ່? ຮະ? ຈານອອກຫຼາຍອໍເດີແລ້ວບໍ່? ອອກໄປປະມານຫ້າອໍເດີນີ້ລະ ຫ້າຫົກອໍເດີນີ້. ມາ ດຽວເບິ່ງອໍເດີຮອນດ້າ. ໄດ້ກຳໄລ ໂອເຄ ຫຼາຍແລ້ວບໍ່ອາຈານ? ອໍເດີນີ້ຕາມໄປທີ່ຝັ່ງຊື້ຮອນດ້າ ແນວໂນ້ມຂອງຕະຫຼາດເນາະ ຫຼືວ່າສັງເກດຈາກ MACD ນີ້ ຖືວ່າເລີ່ມຕັດກັນ ຫ່າງກັນຄືນລະ. ສະນັ້ນອໍເດີນີ້ຊື້ເນາະ ອໍເດີນີ້ຊື້ໄດ້ ຂາດທຶນໄປປະມານ 60 ປາຍດອນໜ້ອຍໜຶ່ງເນາະ. ເອົາ ດຽວມາເບິ່ງກັນ ອໍເດີນີ້ຕາມຊື້ຂຶ້ນໄປ ຈະດັນລາຄາ ຂໍສວນວິຊາອໍເດີໄດ້ຈານ. ໂອເຄ ຕາມໄດ້ສວນໄດ້ເນາະ ທຸກຄົນກໍວິເຄາະໄປນຳກັນ. ຊຶ່ງຂ້ອຍກໍໃນການເທຣດກໍແນ່ນອນວ່າມີອໍເດີທີ່ວິເຄາະຖືກແດ່ ວິເຄາະພາດແດ່. ສະນັ້ນໃຜທີ່ວິເຄາະຕ່າງກັນກໍສາມາດສວນໄດ້. ໂອ້ ເອົາ ສວຍ ຖືວ່າໃນຊ່ວງຈັງຫວະນີ້ຄືບໍ່ໄດ້ເນາະ ເທຣດຕາມ MACD ແລ້ວກະ ບໍ່ມີ ເມື່ອກີ້ສວນເດີຈານ ບໍ່ໄດ້ເນາະ. ມາ ດຽວເບິ່ງເດີ ຖ້າວ່າເທັກນິກອິນດິເຄເຕີຂອງເຮົາບໍ່ຕອບໂຈດໃນຈັງຫວະນີ້ ກະດຽວຈະເບິ່ງອີກຕົວໃໝ່. ມັນກະບໍ່ໄດ້ເນາະ ຈຸດນີ້ກະບໍ່ໄດ້. ມາ ໂອເຄ ປັບເງິນເດີ. ເອົາ ອໍເດີນີ້ຊື້ອີກໜຶ່ງຄັ້ງເດີ. ມາ ອໍເດີນີ້ຊື້ອີກໜຶ່ງຄັ້ງເດີ. ເບິ່ງມັນຈະຂຶ້ນໄປໄດ້ບໍ່? ຖ້າເຮົາມັນຫຼຸດຈຸດນີ້ຂຶ້ນໄປ ໂອ້ ໂອກາດທີ່ມັນຈະຂຶ້ນໄປຕໍ່ເລີຍມີ ແຕ່ວ່າເບິ່ງກັນວ່າມັນຈະຫຼຸດຂຶ້ນໄປເລີຍໄດ້ບໍ່? ເພາະທີ່ຜ່ານມາເນາະ ກຣາຟມັນກໍໄປຕາມແຮງຊື້ຂາຍມັນໄດ້. ອໍເດີນີ້ກົດບໍ່ອາຈານ? ໂອເຄ ມາ ໃນອໍເດີນີ້ ເບິ່ງກັນ ຈະດັນລາຄາຂຶ້ນໄປຊ່ວງທ້າຍບໍ່? ເອົາ ວ່າຈັ່ງໃດ? ໂອ້ ຄືນິ່ງຄັກແທ້ລະ. ເອົາ ອີກໜ້ອຍໜຶ່ງ. ໂອ້ໂຫ ບໍ່ຍອມຂຶ້ນພຸ້ນເນາະ. ເມື່ອວານນີ້ກໍຂາດທຶນຮອບ 10 ໂມງເຄິ່ງ ແກ້ຄືນໃນຮອບ 2 ໂມງ. ເອົາ ມື້ນີ້ມາເບິ່ງກໍຈະເປັນຈັ່ງໃດ. ມັນຈັບຈຸດມັນບໍ່ໄດ້. ສະບາຍດີອາຈານ ອອກຈັກໄມ້ລະ? ອອກໄປຫຼາຍໄມ້ເຕີບແລ້ວໃດ໋. ອອກໄປຫຼາຍໄມ້ລະ. ມາ ດຽວໄປຕໍ່ເດີ ຍັງ ໂອ້ ຕົວນີ້ຜ່ານໄປກ່ອນເດີ. ອາຈານ ທຸກໆມື້ອາຈານມາເທຣດທຸກມື້ຫວາ? ກະເທຣດເກືອບວ່າທຸກມື້ເນາະ ເທຣດທຸກມື້. ມາ ດຽວແບ່ງເອົາໄປ ເຫຼືອອີກສອງອໍເດີເດີ ແບ່ງໄປ 97 ດັນລາຄາລົງມາຕໍ່ຢູ່ໃນຈຸດນີ້. ຖ້າຫາກວ່າມັນເປັນເທຣນ ມັນກໍບໍ່ເປັນເທຣນຊັດເຈນເນາະ ມັນຍັງຫຼິ້ນໃນກອບໃນຈຸດນີ້ຢູ່. ທີແລກແຕ່ ໂອ້ ຄິດວ່າກຣາຟມັນຈະປ່ຽນຈາກທີ່ຕະຫຼາດເປັນເທຣນຂາລົງ ແລ້ວເປັນເທຣນຂາຂຶ້ນບໍ່ ມັນຫຼິ້ນໃນກອບຈຸດນີ້ຢູ່ ຂຶ້ນລົງ ຂຶ້ນລົງນີ້ ຕາມກອບຢູ່. ມາ ດຽວມາຫາຈັງຫວະໃໝ່. ເບິ່ງວ່າຈະກັບມາໄດ້ບໍ່ນະ. ຖ້າໂອເຄ ກັບມາບໍ່ໄດ້ກະຕາມງົບທີ່ເຮົາວາງໄວ້. ໂອເຄ ມາ ໂອເຄ ມາ ອໍເດີນີ້ຕາມໄປທີ່ຝັ່ງຂາຍເດີ. ຂາຍລົງມາອີກໜຶ່ງອໍເດີເນາະ ຕາມອະດີດທີ່ຜ່ານມາຂອງມັນ ລອງເບິ່ງເອົາເນາະ. ເປັນຫຍັງຄືວ່າຕຸ້ຍວ່າຕາມອະດີດທີ່ຜ່ານມາຂອງມັນເບິ່ງ ເພາະວ່າໃນຈຸດໃກ້ໆໃນບໍລິເວນນີ້ ຄືມັນເກີດມາຊອງແດງເນາະ ສ່ວນຫຼາຍມັນເກີດມາຊອງແດງສອງຈຸດເນີ້ຍ ຊອງແດງປຶບ ແລ້ວມັນຈະພັກໂຕຂຽວ ຫຼັງຈາກທີ່ພັກໂຕຂຽວປຶບ ມັນຈະລົງມາອີກຊອງແດງ. ສະນັ້ນໃນຈຸດນີ້ດຽວເບິ່ງກັນວ່າມັນຈະລົງມາໄດ້ບໍ່? ໂອ້ ຄືວ່ານິ່ງແທ້ລະ. ອຶບ ໂອເຄ ໂອ້ໂຫ ໂອ້ ອັນຕະລາຍພຸ້ນດະ ຄິດວ່າຈະບໍ່ລົງລະ. ມາ ໄປກັນຕໍ່ພຸ້ນດະ ໄປກັນຕໍ່. ປັບເງິນດະ ດຽວມາເບິ່ງກັນໃນອໍເດີນີ້. ມາ ໂອເຄ ມາ ອໍເດີນີ້ຂາຍອີກໜຶ່ງຄັ້ງເດີ ຂາຍອີກໜຶ່ງຄັ້ງເດີ. ເຊິ່ງຕາມພຶດຕິກຳຂອງອະດີດຂອງມັນລອງເບິ່ງເນາະ ຕາມພຶດຕິກຳຂອງອະດີດຂອງມັນເບິ່ງ. ອີກຢ່າງມັນກະຫຼິ້ນຮູບແບບຂອງໄຊເວ ຄ່ອນຂ້າງຈະສະຫຼັບແດ່. ມາ ອໍເດີນີ້ຕາມຂາຍລົງມາ. ເອົາ ຊອງແດງຈະມາອີກບໍ່ເນາະ? ໂອເຄ ຂາຍບໍ່ທັນອາຈານ ຂາຍບໍ່ທັນ. ບໍ່ທັນບໍ່? ປະມານ 5 ວິເນາະ ໃນອໍເດີນີ້. ເອົາ ມາເບິ່ງກັນ ຈະນິ່ງເຮົາໄດ້ບໍ່? ວ່າຈັ່ງໃດ? ໂອເຄ ມາ ໄປກັນຕໍ່ເດີ. ປັດຈຸບັນນີ້ກໍຖືວ່າຍັງຂາດທຶນຢູ່ ແຕ່ເວລາເຮົາຍັງເຫຼືອຫຼາຍຢູ່. ປັບເງິນເດີ ໄປກັນຕໍ່. ມາ ໂອເຄ ແທ່ງຂາຍນີ້ລົງມາສອງແທ່ງແລ້ວ ຮອນດ້າ ສອງແທ່ງລະ. ຖ້າວ່າຄືທີ່ຜ່ານມາເນາະ ສອງແທ່ງປຶບ ມັນຈະພັກໂຕຂຽວໜຶ່ງແທ່ງ. ສະນັ້ນໃນອໍເດີນີ້ຕາມໄປທີ່ຝັ່ງຊື້ເດີ. ມາ ສອງແທ່ງປຸບ ມັນຈະຕາມຊິ ມັນຈະເປັນຂຽວໜຶ່ງແທ່ງ. ສະນັ້ນຕາມອະດີດທີ່ຜ່ານມາຂອງມັນມາເລີຍ. ໃຜທີ່ວິເຄາະຈັ່ງໃດກະໂອເຄ ອອກຕາມທີ່ຄົນວິເຄາະໄດ້ເນາະ. ເພາະທຸກຄົນກະເຫັນກັນແລ້ວວ່າ ທີ່ຜ່ານມາກະມີໄດ້ແດ່ເສຍແດ່ເນາະ. ຊ່ວງຈັງຫວະທີ່ພາດກໍມີ ສາມເດີອາຈານ. ໂອເຄ ໃຜຕາມກໍມາລຸ້ນມານຳກັນເນາະ ວ່າມັນຈະເປັນຄືອະດີດທີ່ຜ່ານມາ ຫຼືຈະເປັນດັ່ງທີ່ວ່າຂ້ອຍຄາດຄະເນຫຼືບໍ່. ໃຜຕາມກໍລຸ້ນນຳກັນ. ໃຜທີ່ສວນກະ ທຸກອໍເດີເນາະ ທີ່ເຮົາກົດອໍເດີໄປກໍມີໂອກາດເປັນໄປໄດ້ທັງສອງຄືກັນ. ໂອເຄ ເດ້ງໄດ້ ມາ ໄປກັນຕໍ່ເດີ ຮອນດ້າ ປັບເງິນ ໄປກັນຕໍ່. ເຂົາຈັບໄມ້ແລ້ວ. ໂອ້ ໄປຫຼາຍອໍເດີເຕີບແລ້ວເນາະ. ເທຣດມານີ້ 10 ປາຍນາທີລະ. ວິນຈັກໄມ້ລະອາຈານ? ສອງສາມໄມ້ບໍ? ມາ ອໍເດີນີ້ ຮອນດ້າ ຕາມໄປທີ່ຝັ່ງຂາຍເດີ. ເອົ້າ ເຮົາຈະຕາມແບບ ມາ ປ່ຽນໜ້ອຍໜຶ່ງ ບໍ່ເປັນຫຍັງ. ເຮົາຕັດສິນໃຈໄປທີ່ຝັ່ງຂາຍແລ້ວ ບໍ່ເປັນຫຍັງເນາະ. ດຽວເບິ່ງກັນວ່າຈະດັນລາຄາລົງມາໄດ້ບໍ່? ກຣາຟປ່ຽນແປງຊ່ວງທ້າຍ ອໍເດີນີ້ກໍມີໂອກາດຈະປ່ຽນແປງຊ່ວງທ້າຍຄືກັນ. ມາ ກຣາຟມັນ ຕອນແລກຄິດວ່າຈະກົດຊື້ ແຕ່ວ່າມັນດີດຂຶ້ນບາດລະບໍ່ໄດ້ອອກ. ໂອເຄ ມາ ຄືຂ້ອຍນີ້ຄືຕາມຂາຍລົງມາ ເພາະວ່າຕຸ້ຍອອກໃນຊ່ວງທີ່ວ່າກຣາຟມັນຍັງນິ່ງຢູ່ເນາະ ກຣາຟມັນນິ່ງ ຕຸ້ຍກໍເລີຍວ່າເລືອກທີ່ຈະໄປທີ່ຝັ່ງຂາຍ. ໂອເຄ ມາ ກໍຖືວ່າວິນໄປ ປັບເງິນເດີ ໄປກັນຕໍ່ ໄປກັນຕໍ່ເດີ. ສ່ວນອາຈານວິນສີ່ອໍເດີນີ້ບໍ່ໄດ້ອອກຈັກອໍເດີເລີຍ ສ່ວນບໍ່ວິນສວນທຸກອໍເດີ. ໂອເຄ ມາ ຕາມໄດ້ສວນໄດ້ເຮົາເນາະ ຕາມວ່າຕ່າງກັນກະສວນໄດ້. ກະແນ່ນອນໃນການວິເຄາະນີ້ເປັນການທີ່ມາອະທິບາຍການເຂົ້າອໍເດີອີ່ຫຍັງຕ່າງໆ. ໂອເຄ ອໍເດີນີ້ຂາຍອີກເດີ ນິ່ງໄວ້ລູກ. ໂອເຄ ມາ ຂາຍອີກຄັ້ງໜຶ່ງເນາະ. ແນ່ນອນໃນການທີ່ເປີດມີດຕິ້ງນີ້ເປັນການທີ່ຈະມາອະທິບາຍ ຫຼືວ່າເທັກນິກການເທຣດໃນແຕ່ລະຮອບໃຫ້ກັບທຸກຄົນເບິ່ງ ເຊິ່ງທຸກຄົນທີ່ເຂົ້າມາເນາະ ກໍມີສິດທີ່ວ່າ ໂອເຄ ຈະເທຣດຕາມ ຫຼືຈະເທຣດສວນໄດ້ເນາະ ຂຶ້ນກັບວ່າທຸກຄົນວິເຄາະນີ້ມັນຕົງກັນຫຼືບໍ່. ຖ້າຕົງກໍຕາມ ບໍ່ຕົງກໍສວນໄດ້ເນາະ. ເປັນການມາເທຣດໃຫ້ກັບຫຼາຍໆຄົນເບິ່ງ ຊຶ່ງບາງຄົນກໍເປັນມືໃໝ່ທີ່ວ່າ ໂອເຄ ເທຣດດ້ວຍຕົວເອງນີ້ຍັງບໍ່ທັນເປັນປານໃດ ກໍເຂົ້າມາເບິ່ງມີດຕິ້ງໄດ້. ໂອເຄ ມາ ວິນຫ້າອໍເດີແລ້ວແມ່ນບໍ່ອາຈານ? ແຕ່ວ່າເຮົາຍັງຂາດທຶນຢູ່ເດ້ ຍັງຂາດທຶນຢູ່ປະມານ 19 ດອນ ເພາະວ່າເຮົາພາດໃນຊ່ວງຕົ້ນໆຫຼາຍໄມ້. ເອົາ ໂອເຄ ເອົາຫຍັງ ໄປກັນຕໍ່ເດີ ໄປກັນຕໍ່. ເລີ່ມກັບມາລະ. ໂອເຄ ມາ ອໍເດີນີ້ຂາຍອີກ ຮອນດ້າ ກຣາຟມັນຫຼິ້ນໃນໂຊນທີ່ວ່າສະຫຼັບຢູ່ເນາະ ກຣາຟມັນຫຼິ້ນໃນໂຊນທີ່ວ່າສະຫຼັບຢູ່ ຕາມໄປທີ່ຝັ່ງຂາຍ. ທີ່ຜ່ານມານີ້ຕາມເທຣນບໍ່ໄດ້ເນາະ ຕາມເທຣນບໍ່ໄດ້ ມາປ່ຽນທີ່ວ່າມາເປັນສະຫຼັບເອົາ ແລະກະຕາມອະດີດພຶດຕິກຳທີ່ຜ່ານມາຂອງມັນໄປນຳ. ເອົາ ດຽວເບິ່ງກັນໃນອໍເດີນີ້ວ່າຈະສະຫຼັບໃຫ້ເຮົາອີກໄດ້ບໍ່. ຖ້າວ່າແນ່ນອນເນາະ ກຣາຟທີ່ມັນຢູ່ໃນຮູບແບບຂອງໄຊເວ ສະຫຼັບທີ່ວ່າຫຼາຍແບບເນີ້ຍ ກໍມີໂອກາດຄືກັນ. ເອົາ ໂອ້ ຂຶ້ນໄປຍາວແທ້. ເອົາ ລົງມາບໍ່ໄດ້ເນາະ. ໂອເຄ ມາ ໄປກັນຕໍ່ເດີ ໄປກັນຕໍ່. ດຽວມາເບິ່ງໃນອໍເດີນີ້. ໂອເຄ ປ່ຽນແປງໄມ້ໜຶ່ງເນາະ ມັນປ່ຽນຮູບແບບສະຫຼັບມາ ປ່ຽນໄມ້ນີ້ໄມ້ດຽວ. ໂອເຄ ມາ ອໍເດີນີ້ຂາຍອີກໜຶ່ງຄັ້ງເດີ. ຈະຕາມສະຫຼັບມັນໄປອີກ. ທີ່ຜ່ານມາກະຖາມວ່າມັນໄດ້ຜົນບໍ່? ມັນກະໄດ້ເນາະ ມັນໄດ້ຜົນມາຫຼາຍໄມ້. ສະນັ້ນຕຸ້ຍເລືອກທີ່ຈະຕາມສະຫຼັບອີກຄັ້ງໜຶ່ງ. ເອົາ ແອບເບິ່ງນະວ່າມັນຈະກັບມາສູ່ໃນຮູບແບບຂອງຕະຫຼາດທີ່ເປັນເທຣນສະຫຼັບໄດ້ອີກບໍ່? ກະມີໂອກາດເນາະ ເວລາຍັງເຫຼືອຫຼາຍເດີ ເວລາຍັງເຫຼືອຫຼາຍຢູ່. ເບິ່ງກັນ ອໍເດີນີ້ວ່າຈັ່ງໃດ? ນີ້ເຮົາໄດ້ບໍ່? ໂອເຄ ສວຍ. ມາ ໄປກັນຕໍ່ເດີ. ຄູນເງິນມາ ຂ້ອຍແລ້ວ ດຽວນີ້ຄິດວ່າບໍ່ວິນແລ້ວເດ້. ໂອເຄ ມາ ຈະໃຊ້ມາດຕະການໃນການເດີນເງິນທົບ ຕົ້ນທຶນ ແລ້ວກໍກຳໄລໄປເດີ້ ສອງໄມ້ເນາະ ສອງໄມ້ ຈຶ່ງກັບມາເດີນເງິນແບບນ້ອຍໆ ເພາະຕອນນີ້ກໍຄືຂາດທຶນຢູ່ປະມານ 40. ໂອເຄ ອອເດີນີ້ຂາຍອີກຄັ້ງໜຶ່ງເດີ້ ອອເດີນີ້ຂາຍອີກຄັ້ງໜຶ່ງເດີ້ ທຸກຄົນກະຕາມໄດ້ສ່ວນໄດ້ເນາະ ວິເຄາະໄປນຳກັນ ສຳຄັນຄືວິເຄາະໄປນຳກັນ. ເອົາ ໃນຈຸດນີ້ພະຍາຍາມຂຶ້ນຫຼາຍເທື່ອແລ້ວ ແຕ່ວ່າບໍ່ທະລຸໃນຈຸດນີ້. ອອເດີນີ້ຖືວ່າແຮ່ງຊື້ດັນລາຄາຂຶ້ນໄປ ມາເບິ່ງນະວ່າມັນຈະດັນຂຶ້ນໄປໄດ້ແທ້ບໍ່ ແຕ່ຕຸ້ຍວ່າມີໂອກາດທີ່ຈະກັບລົງມາໄດ້ຢູ່ ມີໂອກາດທີ່ກັບລົງມາໄດ້ຢູ່. ມາເບິ່ງນຳກັນໃນອອເດີນີ້ ວ່າຈະດັນລາຄາລົງມາໄດ້ບໍ່? ນິ່ງແບບນີ້ວ່າຈັ່ງໃດ? ຕຶບ ບໍ່ລົງພຸ້ນເນາະ ມາ ບໍ່ຍອມລົງ. ເອົາ ໄປກັນຕໍ່ເດີ້ ບໍ່ຍອມລົງ ບໍ່ເປັນຫຍັງ ປັບເງິນເດີ້. ເລີ່ມທີ່ຈະບໍ່ໄດ້ສະຫຼັບກັນຫຼາຍປານໃດແລ້ວເດີ້ໃນຈຸດນີ້. ໂອເຄ ມາ ອອເດີນີ້ຕາມຂາຍອີກຄັ້ງໜຶ່ງເດີ້ ຈັດໄປຂາຍເດີ້. ຍັງຢູ່ໃນບໍລິເວນນີ້ຢູ່ນະ ຍັງຢູ່ໃນໂຊນທີ່ເປັນຖານແນວຕ້ານຢູ່ ສະນັ້ນຂາຍອີກໜຶ່ງຄັ້ງ. ເອົາ ມາເບິ່ງນຳກັນ ມາລຸ້ນນຳກັນທຸກຄົນເນາະວ່າ ແຮງຂາຍໃນຈຸດນີ້ຈະດັນລາຄາລົງມາໄດ້ບໍ່? ມັນຍັງຫຼິ້ນໃນກອບຢູ່ຫຼືບໍ່ເນາະ? ໂອເຄ ເອົາ ຄ່ອນຂ້າງວ່າຈະລົງມາຍາວແນ່ອອເດີນີ້ ກະມາລຸ້ນເບິ່ງນຳກັນ. ຖ້າຫາກວ່າບໍ່ມີອີ່ຫຍັງຜິດພາດເນາະ ໃນອອເດີນີ້ກະປິດແດງໃຫ້ເຮົາ ໂອເຄ ມາ ໄປກັນຕໍ່ເດີ້ ໄປກັນຕໍ່. ຢູ່ໃນຊ່ວງທີ່ວ່າພະຍາຍາມນຳທຶນຄືນຢູ່ເນາະ. ໂອເຄ ຈັງຫວະນີ້ຄືແທ່ງຄູ່ມາແລ້ວສອງຄູ່ເດີ້ ແທ່ງຄູ່ນີ້ມາແລ້ວສອງຄູ່. ໂອເຄ ອອເດີນີ້ຕາມໄປທີ່ຝັ່ງຊື້ເດີ້ ຈະຫຼິ້ນຕາມແທ່ງຄູ່ ແພັດເທີນຕະຫຼາດຄູ່ເດີ້. ທີ່ຜ່ານມານີ້ເຮົາຕາມສະຫຼັບມາເນາະ ເພາະເຫັນກຣາຟມັນສະຫຼັບກັນມາຫຼາຍອອເດີ ກໍເລີຍວ່າຕາມສະຫຼັບ. ແຕ່ນະປັດຈຸບັນນີ້ເລີ່ມເຫັນວ່າແພັດເທີນຕະຫຼາດທີ່ມັນເປັນແທ່ງຄູ່ນີ້ມາສອງຄູ່ເນາະ ເຫັນບໍ່? ຄູ່ຂຽວແລ້ວກະຄູ່ແດງມາຈັງຫວະນີ້. ສະນັ້ນອອເດີທີ່ເຮົາວິເຄາະເພື່ອອອເດີນີ້ເປັນແທ່ງຂຽວໜຶ່ງໄມ້. ສະນັ້ນຕຸ້ຍກໍເລີຍວ່າມີໂອກາດທີ່ມັນຈະຫຼິ້ນແທ່ງຄູ່ໄດ້ ກໍເລີຍວ່າຕາມໄປທີ່ຝັ່ງຊື້. ເອົາ ມາເບິ່ງນຳກັນ ອອເດີນີ້ຈະຄູ່ໄດ້ບໍ່? ຄູ່ໄດ້ເນາະ ແຕ່ວ່າເປັນຄູ່ສະເໝີ. ມາ ຄູ່ສະເໝີ ບໍ່ເປັນຫຍັງ ປັບເງິນໄປກັນຕໍ່. ສະເໝີ ບໍ່ເປັນຫຍັງເດີ້ ປັບເງິນໄປກັນຕໍ່. ໄປທັງຫຼາຍເລີຍເນາະ ອອເດີນີ້ແບບ ແບບ ບໍ່ຕິງຫຍັງເລີຍ ຕັ້ງແຕ່ມັນປ່ຽນມາເປັນແທ່ງຂຽວແທ່ງນີ້ ບໍ່ຕິງຫຍັງເລີຍ ນິ່ງຢ່າງດຽວ. ໂອເຄ ມາ ອອເດີນີ້ຮອດຕາມຈຸດເກົ່າແລ້ວ ຂາຍເດີ້. ອອເດີນີ້ຈຸດເກົ່າຂອງມັນແລ້ວ ຂາຍເດີ້. ຈຸດທີ່ເປັນຖານແນວຕ້ານເນາະ ມັນພະຍາຍາມຂຶ້ນຫຼາຍເທື່ອ ແຕ່ວ່າມັນຂຶ້ນບໍ່ໄດ້. ສະນັ້ນໃນຈຸດເນີ້ຍ ຕຸ້ຍກໍຈະຕາມຖານທີ່ຜ່ານມາຂອງມັນເລີຍ ຂຶ້ນໄປຕາມແລ້ວ ແຮງຂາຍເທລົງມາ ຂຶ້ນໄປຕາມແລ້ວ ແຮງຂາຍເທລົງມາ ຕາມໄປທີ່ຝັ່ງຂາຍ. ເອົາເບິ່ງກັນ ແນວຕ້ານໃນຈຸດເນີ້ຍ ຈະສາມາດຈະດັນລາຄາລົງມາອີກໄດ້ບໍ່? ໂຕຊີ້ວັດນີ້ແຮງຂາຍນີ້ລົງມາຫຼາຍແລ້ວເດ້ ມີແຮງຂາຍເຂົ້າມາຫຼາຍແລ້ວ ໂຕຊີ້ວັດນີ້ ວ່າຈັ່ງໃດ? ຕຶບ ໂອເຄ ສວຍ ມາ ແຕ່ວ່າກຳໄລຂອງເຮົາກະໄດ້ມາໜ້ອຍໜຶ່ງພຸ້ນເນາະ ເພາະວ່າເຮົາຢູ່ໃນຊ່ວງທີ່ວ່ານຳທຶນກັບຄືນມາເດ້. ເອົາ ໄປກັນຕໍ່ເດີ້. ໃນຊ່ວງແລກອາດຈະຈັບຈຸດຕະຫຼາດຍັງບໍ່ຄ່ອຍໄດ້ປານໃດ ແຕ່ມາຊ່ວງທ້າຍນີ້ເນາະ ໂອເຄ ມາ ອອເດີນີ້ຍັງຢູ່ໃນບໍລິເວນນີ້ ຕຸ້ຍຍັງເຊື່ອໝັ້ນທີ່ໄປທີ່ຝັ່ງຂາຍອີກຄັ້ງໜຶ່ງເດີ້ ຍັງເຊື່ອໝັ້ນໃນຖານແນວຕ້ານໃນບໍລິເວນນີ້ຢູ່ເນາະ. ສະນັ້ນ ຕາມໄປທີ່ຝັ່ງຂາຍ. ເອົາ ມາເບິ່ງນຳກັນ ຖານໂຕນີ້ຍັງຈະແຂງແຮງພໍບໍ່? ຖ້າວ່າເບິ່ງຈາກທີ່ຜ່ານມານີ້ ໂອ້ ໂອກາດທີ່ຈະດັນລາຄາລົງມານີ້ມີຫຼາຍບໍ່ເນາະ? ໂອເຄ ເຫັນບໍ່? ຂຶ້ນໄປແລ້ວເທລົງມາ ຂຶ້ນໄປແລ້ວເທລົງມາແບບເນີ້ຍ ເບິ່ງນຳກັນແລ້ວລະເນາະ ເອົາເບິ່ງນຳກັນລະ. ວ່າຈັ່ງໃດ ແດງບໍ່? ຕຶບ ສະເໝີ ບໍ່ໄປບໍ່ມາ ຍັງຢູ່ສະເໝີນີ້ລະ. ຕະຫຼາດມັນເລີ່ມຈະບໍ່ງາມແລ້ວອາຈານ ຕະຫຼາດ. ມາ ໄປກັນຕໍ່ ມີໂອກາດ ຖ້າວ່າມີບ່ອນທີ່ວ່າອອເດີ ກົດສະເໝີນີ້ຈະດີແບບເທຣດທອງຄຳເວລາຕອນນັ້ນນະ. ມາ ໂອເຄ ໃນຈຸດນີ້ເນາະ ເປັນແທ່ງທຽນກືນກິນ ບວກກັບແທ່ງກ່ອນໜ້ານີ້ເປັນໂດຈິ ແບບນີ້ຕາມຂາຍເດີ້ ຂາຍເດີ້. ຕອນນີ້ເປັນແທ່ງທຽນທີ່ມີແຮງຂາຍ ຄ່ອນຂ້າງວ່າຈະເຂົ້າມາຫຼາຍເນາະ ບວກກັບແທ່ງທຽນໃນກ່ອນໜ້ານີ້ ມີແຮງຂາຍທີ່ເຂົ້າມາຄ່ອນຂ້າງວ່າຈະຫຼາຍເນາະ ເປັນແທ່ງທຽນໂດຈິເລີຍ. ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຂາຍ ໃນຈຸດທີ່ເປັນຖານແນວຕ້ານໃນບໍລິເວນນີ້ພ້ອມ. ສະນັ້ນ ອໍເດີນີ້ຂາຍລົງມາ. ເອົາ ມາເບິ່ງເນາະ ແຮງຂາຍນີ້ລົງມາຫຼາຍ ແຮງຂາຍນີ້ເທລົງມາຫຼາຍຢູ່ແລ້ວໃນບໍລິເວນນີ້. ຂຶ້ນໄປສ່ຳນີ້ໜຶ່ງ ລົງມາໄດ້ ວ່າຈັ່ງໃດ? ບໍ່ຍອມລົງ. ມາ ໄປກັນຕໍ່ ບໍ່ຍອມລົງ ເຮົາກໍໄປກັນຕໍ່ເດີ້. ເວລາເຮົາກໍຍັງເຫຼືອຢູ່ ປັບເງິນເດີ້. ໂອເຄ ມາ ປັບເງິນໃນບໍລິເວນນີ້. ໂອເຄ ຫຼິ້ນໃນຈຸດນີ້ຢູ່ ຕາມໄປທີ່ຝັ່ງຂາຍອີກໜຶ່ງຄັ້ງເດີ້. ມາ ຕາມຂາຍເດີ້. ບໍ່ຮູ້ວ່າໃຜວິເຄາະຈັ່ງໃດແດ່ ເຮົາຍັງໂຊນທີ່ເປັນຖານແນວຕ້ານໃນຈຸດນີ້ຢູ່ ຕາມໄປທີ່ຝັ່ງຂາຍ. ຕາມ ຕາມຈ້າ. ເອົາ ໃຜຕາມກໍລຸ້ນນຳກັນ ໃຜທີ່ ໂອເຄ ອອກອໍເດີຕ່າງກັນ ກໍມາລຸ້ນນຳກັນໄດ້ເນາະ. ປັດຈຸບັນນີ້ກໍຄືວ່າພະຍາຍາມຈະເທລົງມາລົງແດງຢູ່ ພະຍາຍາມຈະລົງມາແດງ. ເອົາ ລົງມາເກັບໄຊຂອງມັນໜ້ອຍໜຶ່ງບໍ່? ໂອ້ໂຫ ເປັນຫຍັງວະ? ຍັງສະເໝີຢູ່ ຍັງສະເໝີຢູ່. ມາ ໂອເຄ ບໍ່ເປັນຫຍັງເນາະ ສະເໝີກໍໄປກັນຕໍ່ ເຮົາບໍ່ໄດ້ແລ້ວກໍບໍ່ເສຍເດ້ ສະເໝີບໍ່ໄດ້ແລ້ວກໍບໍ່ເສຍ ກໍປ້ຳເງິນໄປກັນຕໍ່. ມາເດີ້ ດຽວເບິ່ງໃນອໍເດີນີ້. ໂອເຄ ມາ ໃນອໍເດີນີ້ຕາມໄປທີ່ຝັ່ງຊື້ພຸ້ນເນາະ ຊື້ເດ້. ມາ ຫຼຸດຂຶ້ນໄປ ແຕ່ວ່າຖາມວ່າຫຼຸດ ຂໍຂາຍອີກເດີ້ອາຈານ. ໂອເຄ ຖາມວ່າຫຼຸດຂຶ້ນໄປຊັດເຈນບໍ່? ຖ້າວ່າທຽບກັບແທ່ງທຽນນີ້ ແນ່ນອນມັນຫຼຸດຂຶ້ນໄປຊັດເຈນແລ້ວໃນຈຸດເນີ້ຍ ຫຼຸດໃນຖານຕົວນີ້ຂຶ້ນໄປ. ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຊື້ເນາະ ຕາມໄປທີ່ຝັ່ງຊື້ເລີຍ. ໄຊເວມັນຫຼິ້ນມາດົນລະ ໂອກາດທີ່ມັນຈະຂຶ້ນໄປ ປັບໂຕ ຫຼື ປ່ຽນແປງຮູບແບບຂອງຕະຫຼາດນີ້ກໍຄ່ອນຂ້າງຈະມີສູງຢູ່. ສະນັ້ນ ອໍເດີນີ້ຈັດໄປທີ່ຝັ່ງຊື້. ເອົາ ມາລຸ້ນເບິ່ງນຳກັນວ່າມັນຈະເປັນຂຽວໃຫ້ຂ້ອຍໄດ້ບໍ່? ໂອເຄ ສວຍ. ມາ ປິດຈັອບກ່ອນເດີ້ ໃຊ້ເວລາມາ ໂອ້ ມື້ນີ້ຖືວ່າກຳໄລມາ 119 ດອນ. ແຕ່ໃນຊ່ວງແລກໆນະ ໂອ້ໂຫ ເບິ່ງແດ່ ໜຶ່ງ ສອງ ສາມ ສີ່ ຫ້າໄມ້ ພາດໄປຫ້າໄມ້ແລ້ວ ກໍເລີ່ມກັບມາຄ່ອຍໆເທຣດ ຄ່ອຍໆບໍລິຫານຕົ້ນທຶນໄປ ຄ່ອຍປັ່ນກັບຄືນມາ ຈຶ່ງກັບມາມີກຳໄລ. ພາດໃນຊ່ວງແລກໄປຢູ່ທີ່ຫ້າໄມ້ເນາະ ບໍ່ວິນຈັກໄມ້ແມ່ນບໍ່? ພາດຫ້າໄມ້ແລກເບິດເລີຍເນາະ ແລ້ວກໍມາໃນຊ່ວງທ້າຍໆນີ້ ມາວິນຢູ່ຫ້າໄມ້ ແລ້ວກໍມາພາດໜຶ່ງ ວິນໜຶ່ງ ແລ້ວກໍມາວິນໃນຊ່ວງທ້າຍນີ້ ຂຽວແບບ ມາຂຽວໃນຊ່ວງທ້າຍເນາະ. ຖືວ່າໃຜທີ່ຕາມຊ່ວງທ້າຍກໍອາດຈະມີກຳໄລ. ມາ ຂອງຂວັນນີ້ມີມາແນ່ນອນເນາະ. ນີ້ ຖືວ່າເຮົາໄດ້ໂບນັດມາເພີ່ມແດ່ນະ ເຮົາໄດ້ໂບນັດມາເພີ່ມແດ່. ບໍ່ຮູ້ວ່າມີໃຜໄດ້ໂບນັດນຳກັນບໍ່? ທຸກຄົນລອງສະຫຼຸບມາເບິ່ງເນາະວ່າມີກຳໄລກັນຢູ່ບໍ່? ໃຜຕາມໃນຊ່ວງແລກໆ ກໍອາດຈະຂາດທຶນໄປໜ້ອຍໜຶ່ງເນາະ ກໍຄືທີ່ຕຸ້ຍບອກໄປ ຂັ້ນຕ່ຳໃນການບໍລິຫານເງິນຂອງຕຸ້ຍກໍຄືໄດ້ຫ້າໄມ້ ຄືຂັ້ນຕ່ຳນະ ຄືສູງສຸດທີ່ຕຸ້ຍບອກໄປວ່າອາດຈະໄດ້ຫົກເຖິງເຈັດໄມ້ເນາະ ແຕ່ຕຸ້ຍກໍບໍລິຫານໄດ້ຫົກໄມ້ ເຈັດໄມ້. ຕົ້ນທຶນທີ່ຕຸ້ຍຍອມຮັບຄວາມສ່ຽງໄດ້ກໍຄື 400 ເນາະ ແຕ່ວ່າເຮົາບໍ່ທັນພາດເກີນງົບທີ່ເຮົາຍອມຮັບຄວາມສ່ຽງໄດ້ ຕຸ້ຍກໍເລີຍວ່າໄປຕໍ່ ຈົນສຸດທ້າຍກໍກັບມາມີກຳໄລໄດ້ ຫາມາບວກສາມ ດີແລ້ວເນາະ ມາຊ່ວງທ້າຍນະ ເພາະຊ່ວງແລກນີ້ ໂອ້ ພາດນະ. ເອົາ ມີບໍ່? ອາຈານ ຖ້າວ່າອໍເດີນີ້ວິນ ນ້ອງກໍມີກຳໄລຢູ່ ອໍເດີນີ້ກົດຊື້ຈ້າ ຂຶ້ນຍາວເລີຍ. ໂອ້ ເອົາ ດຽວເບິ່ງ ມີກຳໄລຢູ່ອາຈານ. ເອົາ ຕົວນີ້ບວກມາ 100 ປາຍເນາະ ຕົ້ນທຶນນີ້. ໂອ້ ຖ້າເປັນແບບນີ້ລົງມານີ້ກໍ ໂອ້ ຂ້ອຍວ່າກະເຊົາຊະ ຄັນວ່າຊ່ຳນີ້ກໍລົງມາ ຍາວໆເລີຍອາຈານ ອໍເດີນີ້ມີກຳໄລແລ້ວຈ້າ. ໂອເຄ ມາ ດຽວເຮົາມາເບິ່ງເນາະ ເບິ່ງວ່າມີໃຜໄດ້ກຳໄລນຳຢູ່ບໍ່? ບໍ່ມີຫຼຽນຄູນເງິນ ຕິດລົບ 20 ຕິດລົບ 11. ໂອ້ ໂອເຄ ຖືວ່າຖ້າເອົາຕາມໃນຊ່ວງແລກໆ ກະອາດຈະລົບໄປແດ່ໜ້ອຍໜຶ່ງເນາະ. ໂຕອີກກະໃນຊ່ວງແລກ ໂອ້ ພະຍາຍາມຈັບຈຸດຕະຫຼາດຢູ່ເນາະ, ຕະຫຼາດນີ້ຖືວ່າປ່ຽນຢູ່ຕະຫຼອດ ແບບເຮົານຳມັນບໍ່ທັນອີ່ຫຼີ, ຕະຫຼາດມັນເປັນເທຣນ ເຮົາກະຈະຕາມເທຣນໄປ. ຕາມແດ່ ສວນແດ່ ແຕ່ວ່າບໍລິຫານເງິນແລະມີກຳໄລຢູ່ຈ້ະ. ໂອເຄ ວ່າຂ້ອຍກໍໃນຊ່ວງແລກນີ້ພະຍາຍາມຈະສັງເກດພຶດຕິກຳຂອງຕະຫຼາດມາຫຼາຍແຮງເນາະ ວ່າຕະຫຼາດມັນຈະເປັນເທຣນບໍ່ ມັນກະບໍ່ໄດ້ເປັນເທຣນເນາະ, ເຮົາຕາມເທຣນໄປ ມັນກະກັບມາສະຫຼັບ. ຫຼັງຈາກນັ້ນກໍຄືເລີ່ມທີ່ຈະເຫັນແພັດເທີນຂອງຕະຫຼາດທີ່ ໂອ້ ກຣາຟມັນສະຫຼັບມາຫຼາຍກວ່າ ກໍເລີ່ມທີ່ຈະກັບປ່ຽນຮູບແບບການເທຣດໃໝ່ ທີ່ວ່າກັບມາເທຣດຕາມຮູບແບບຂອງຕະຫຼາດສະຫຼັບ ຈຶ່ງຈະກັບມາມີກຳໄລໃນຮອບນີ້ ແລະກໍນຳທຶນຄືນຂອງເຮົາມາໄດ້. ໂອເຄພໍ່ນ້ອງ ສຳລັບຮອບນີ້ບາຍບາຍພຸ້ນເດີ ດຽວພົບກັນໃໝ່ໃນໂອກາດໜ້າ ຫຼືໃນຮອບຕໍ່ໄປພໍ່ນ້ອງ. ສຳລັບຮອບນີ້ກໍຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມ ເຂົ້າມາວິເຄາະກຣາຟນຳກັນ. ໂອເຄ ບາຍບາຍທຸກຄົນເດີ.